ຊະນະບັ້ນຮົບດຽນບຽນຟູ ແມ່ນເຫດການປະຫວັດສາດທີ່ສັ່ນສະເທືອນໂລກ ແລະ ມີຄວາມໝາຍອັນໃຫຍ່ຫຼວງ, ບໍ່ພຽງແຕ່ສຳລັບຫວຽດນາມເທົ່ານັ້ນ, ແຕ່ຍັງລວມເຖິງຂະບວນການປົດປ່ອຍຊາດໃນທົ່ວໂລກ, ໂດຍສະເພາະແມ່ນສາມຊາດອິນໂດຈີນ, ລາວ, ຫວຽດນາມ, ກຳປູເຈຍ, ເຊິ່ງເປັນໄຊຊະນະຕັດສິນຊີ້ຂາດ ເຮັດໃຫ້ລັດທິລ່າເມືອງຂຶ້ນແບບເກົ່າຢູ່ອິນໂດຈີນລົ້ມລະລາຍຢ່າງສິ້ນເຊີງ, ບັງຄັບໃຫ້ພວກເຂົາຕ້ອງເຊັນສັນຍາເຊີແນວ ຍອມຮັບເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຫວຽດນາມ, ລາວ ແລະ ກຳປູເຈຍ. ຊົມເຊີຍວັນໄຊຊະນະບັ້ນຮົບດຽນບຽນຟູ 7 ພຶດສະພາ 1954 ຫາ 7 ພຶດສະພາ 2026 ຄົບຮອບ 72 ປີຢ່າງສຸດໃຈ.